ທີ່ເມືອງຊະນະສົມບູນ, ເຊິ່ງວ່າມີການຕ້ອນຮັບຜ້າປ່າສາມັກຄີຈາກປະເທດໄທນັ້ນເອງ. ໃນວັນທີ 15 ພະຈິກ 2025 ນີ້, ອົງການພຸດທະສາສະໜາສຳພັນລາວເມືອງຊະນະສົມບູນ ຮ່ວມກັບອົງການປົກຄອງເມືອງ ໄດ້ຕ້ອນຮັບຂະບວນຜ້າປ່າສາມັກຄີຈາກຄະນະເຈົ້າພາບເຈົ້າສັດທາທີ່ໄດ້ເດີນທາງມາຈາກປະເທດໄທ, ນຳໂດຍພະອາຈານມະຫາສະເນ ທຳມະສິເນໂຫ ຮອງເຈົ້າຄະນະຈັງຫວັດຂອນແກ່ນ ພ້ອມຄະນະໄດ້ນຳເອົາຜ້າປ່າສາມັກຄີມາຖວາຍທີ່ວັດຫຼວງເມືອງຊະນະສົມບູນ ແຂວງຈຳປາສັກ. ຈຸດປະສົງກໍເພື່ອປົກປັກຮັກສາ ແລະ ເສີມຂະຫຍາຍຮີດຄອງປະເພນີອັນດີງາມທີ່ເຄີຍສືບທອດກັນມາແຕ່ບູຮານນະການ ໃຫ້ຄຽງຄູ່ຢູ່ກັບຄົນລາວຊາວພຸດຕະຫຼອດໄປ. ນອກຈາກນັ້ນຍັງເປັນການສົມທົບທຶນເຂົ້າໃນການປັບປຸງກໍ່ສ້າງວັດວາອາຮາມ ພາຍໃນວັດຫຼວງຂອງເມືອງທີ່ຍັງບໍ່ທັນສຳເລັດ ແລະ ກໍອີກຢ່າງໜຶ່ງກໍເພື່ອຊຸກຍູ້ສົ່ງເສີມວຽກງານການສຶກສາຂອງໂຮງຮຽນມັດທະຍົມຕອນຕົ້ນສົງຂອງເມືອງໃຫ້ໄດ້ຮັບການພັດທະນາ. ພາຍໃນງານແມ່ນໄດ້ມີການດຳເນີນພິທີກຳທາງສາສະໜາທີ່ເລີ່ມຕົ້ນດ້ວຍຂະບວນແຫ່ຜ້າປ່າສາມັກຄີອ້ອມພັດທະສີມາວັດຫຼວງຂອງເມືອງຄົບຮອບສາມຮອບ. ຈາກນັ້ນກໍມີພິທີຈຸດທຽນໄຊ, ໄຫວ້ພະຮັບສິນ, ພ້ອມທັງຕໍ່ຍອດຜ້າປ່າສາມັກຄີ ແລ້ວຖວາຍໃຫ້ແດ່ພະສົງຕາມພິທີທາງສາສະໜາ, ໂດຍມີພະອາຈານ ຄຳພັກ ພົມມະໄຊ ກຳມະການອົງການພຸດທະສາສະໜາສຳພັນລາວແຂວງຈຳປາສັກ, ປະທານອົງການພຸດທະສາສະໜາສຳພັນລາວເມືອງຊະນະສົມບູນ, ທ່ານນາງ ພູໄພທອງ ພິມມະວົງສາ ກຳມະການພັກແຂວງ, ປະທານສະຫະພັນແມ່ຍິງແຂວງຈຳປາສັກ, ທ່ານນາງ ກຸຫຼາບ ວັນນະລາດ ຄະນະປະຈຳພັກເມືອງ, ປະທານແນວລາວສ້າງຊາດເມືອງ, ພ້ອມດ້ວຍຊາວພຸດທະສາສະໜາ ກໍຄືຊາວພຸດທະສາສະນິກະຊົນທັງລາວ ແລະ ກໍໄທເຂົ້າຮ່ວມນັ້ນເອງທ່ານຜູ້ຊົມ. ຖືວ່າເປັນວຽກງານຂອງພຸດທະສາສະໜາສຳພັນລາວນັ້ນເອງທ່ານຜູ້ຊົມເນາະ, ເຊິ່ງມີຊາວພຸດທະສາສະນິກະຊົນໄດ້ເຂົ້າຮ່ວມໃນພິທີຢ່າງຫຼວງຫຼາຍທ່ານຜູ້ຊົມ. ເຂົ້າໃຈພາບຂ່າວຈາກສື່ມວນຊົນເມືອງຊະນະສົມບູນ.